ບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ພໍ້ກັບເຮົາຄືເກົ່າ ມື້ນີ້ກໍເດີນທາງໄປຮ້ານສາວແສງເນາະ ເພາະວ່າມີຜູ້ໃຫຍ່ໃຈດີເພິ່ນວ່າຊື້ຂອງໃຫ້ ໃຫ້ໄປເອົາຕອນນີ້ເພິ່ນວ່າ. ຈັ່ງໃດກໍຂອບຄຸນຫຼາຍໆເດີ ກຳລັງເດີນທາງ ໃກ້ຊິຮອດແລ້ວລະ ໃກ້ຊິຮອດແລ້ວ. ເຂົ້າໜ້າຫວ່ານເພິ່ນ ກຳລັງຂຶ້ນ ແຕ່ວ່າເພິ່ນຊື້ຫຍັງໃຫ້ກໍໄປເບິ່ງນຳກັນພີ່ນ້ອງ. ເພິ່ນແຊັດມາວ່າໃຫ້ໄປເອົາດຽວນີ້ວ່າຊັ້ນ ເຮົາກໍເລີຍພ້າວຊິ່ງມາ. ຈັ່ງໃດກໍຂອບຄຸນຫຼາຍໆເນາະ ຊິເປັນຫຍັງກໍຕິດຕາມໄປເບິ່ງນຳກັນ. ເບິ່ງວ່າເພິ່ນເປີດຮ້ານຢູ່ບໍ່ ຄືຈັ່ງໃດ? ເພິ່ນເປີດຮ້ານຢູ່. ບໍ່ໄດ້ຫາເຫັດບໍ່ມື້ນີ້? ທ່ຽວໄປເໝົາຈົນວ່າ ໄປຫາທາງໃດ ວ່າຊຸມເຈົ້າໄປຫານະ? ຢູ່ຂ້າງໜ້າ ແລ້ວກໍມາທາງພີ້ແດ່ໂດນ. ອໍ ໄປເທື່ອໃດກໍໝານແທ້ນັ້ນ. ອໍ ຜູ້ໃຫຍ່ໃຈດີ. ເພິ່ນໃຫ້ມາເອົາຂອງວ່າຊັ້ນ ເພິ່ນສັ່ງຂອງໄວ້ ມີຫຍັງແດ່ແລ້ວ? ແມ່ນເບິດບໍ່ນີ້ນະ? ປາດ ບໍ່ໄດ້ເອົາເດັກມານຳ. ເປັນນ້ຳເປັນຫຍັງ? ນ້ຳອ້ອຍນຳເນາະ. ເອົ້າ ຊິເອົາເມືອຈັ່ງໃດ ກໍດຽວວ່າ ຊ່ຳວ່າຖົງຫິ້ວນີ້ ມາເພາະວ່າຫຼາຍຢ່າງ. ນ້ຳອ້ອຍ ນ້ຳອ້ອຍ ດຽວຫິ້ວເອົາເລີຍ ເພິ່ນຈັດໃຫ້ຫຼາຍໆຢ່າງ. ດຽວມາພໍ້ກັນຢູ່ຖຽງພຸ້ນແຫຼະວ່າເຮົາຊິໄດ້ຫຍັງແດ່. ມາຮອດຖຽງແລ້ວ ທຸກ່ອນ ທຸກ່ອນ ທຸກ່ອນເລັວ. ນີ້ ຂອບຄຸນຫຼາຍໆເດີ. ກໍຄິດວ່າດຳແບບວ່ານ້ຳອ້ອຍຕຸກສອງຕຸກ ບໍ່ແລ້ວເພິ່ນຈັດໃຫຍ່ໃຫ້ບັກຫຼາຍໆ. ເບິ່ງດູໄດ້ຫຍັງແດ່. ເອົາ ຊິກິນຫຍັງ? ຊິກິນນົມນະ? ເຮັດໄປສົ່ງ ເຮັດໄປສົ່ງປາເຊີນຕິ. ພໍແລ້ວ ຄືບໍ່ໃຫ້ອີກ? ພໍແລ້ວບໍ່? ຫ່ວຍ ເອົາໃຫ້ໂລດແລ້ວ ເຮົາວ່າເອົາໃຫ້ເບິດ ແລ້ວກໍໃຫ້ເບິດໂລດ. ເອົາໄປກິນໂລດ ຫາຖົງຢາງກ່ອນເນາະ. ໂອ້ ຂອບຄຸນຫຼາຍໆເດີ ຜູ້ໃຫຍ່ໃຈດີເດີ ຈາກທາງຝັ່ງໄທບໍ? ແມ່ນ ວ່າຊິຢູ່ຝັ່ງໄທແລ້ວ ເພິ່ນທັກມາວ່າໄປເອົາຂອງນະ ວ່າຊັ້ນ. ເຮົາກັນງົງເລີຍ ເອົາ ໄປເອົາຂອງຢູ່ໃສ? ຮ້ານແສງຈັນ. ໄປເອົາຕອນນີ້ເລີຍ ເພິ່ນວ່າ ເອົາຕອນນີ້ເລີຍ ມັນກໍເລີຍຊິ່ງໄປເອົານີ້ແຫຼະ. ຂອບຄຸນຫຼາຍໆເດີ ຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ລວຍໆເຮັງໆກວ່າເກົ່າເນາະ ຖືກຫວຍລາງວັນທີ 1 ເດີ. ທຸກ່ອນນະລູກໆ ທຸເລັວ ທຸເລັວ. ເອົາໃໝ່ ເອົາໃໝ່ ທຸ ທຸງາມໆ ທຸງາມໆແດ່ ທຸງາມໆແດ່ ທຸກ່ອນເລັວ ທຸງາມໆກ່ອນເລັວ. ເພິ່ນທຸແລ້ວ ແລ້ວບໍ່ເຮັດ. ຂອບຄຸນຄັບກ່ອນເລັວ ຈະແກະໃຫ້ໄດ໋. ຂອບຄຸນກ່ອນ ຊິແກະໃຫ້ໄວ້. ອັນນີ້ ເອົາແກະໃຫ້ນ້ອງ ໃສ່ຫຼອດມັນເດ້. ມັນທຸຫຼາຍເທື່ອແລ້ວ ກິນບໍ່ໄດ້ເດ້ ເຂົາເຈົ້າຟີດເບິດເລີຍ ນົມນະ. ແຂງໂປກເລີຍ ແຂງເບິດ. ຈັກໜ້ອຍລູກ ຈັກໜ້ອຍ ມັນແຂງອີກຖົງໜຶ່ງ. ໂອ້ ເອົາເຂົ້າຕູ້ເຢັນແລ້ວຖົງໜຶ່ງ. ໃນໃສຖົງໃດ? ນີ້ ນີ້ ໂອ້ ມີຂະໜົມອີກດ້ວຍ ພີ້ ຂະໜົມສາມຖົງບັກໃຫຍ່ເລີຍ. ມາ ກິນຂະໜົມກ່ອນ ກິນຂະໜົມກ່ອນ ກິນນົມກ່ອນ ກິນນົມກ່ອນ. ນ້ອງເນີຍຊິເອົາ າຕົວໃດ? ຂອບຄຸນຫຼາຍໆເດີແມ່ເດີ. ເອົາ ຊິກິນອັນຫຍັງ? ເດັກໆ ກິນຕົວໃດ? ປົງໄວ້ກ່ອນເຫັດນະ. ເດັກໆ ຊອບບໍ່? ຂອບຄຸນພີ່ຫຼາຍໆເດີ. ຂອບຄຸນຫຼາຍໆເດີຈ້າ. ຂອບຄຸນຄັບກ່ອນ ຖ້າຢາກກິນ. ອ່ະ ເລືອກເອົາ. ເດັກໆ ຊິກິນອັນໃດ? ເດັກໆ ມັກຕົວໃດ? ມັກຕົວໃດກໍຈັບເອົາໂລດ. ມັກຕົວໃດຈັບເອົານະ ຈັບເອົາ. ກິນອັນໃດນໍ? ເອົາມາເບິດບໍ່? ບໍ່ໄດ້ຫຍັງບໍ່? ກໍໄດ້ມາ ຂະໜົມໃຫຍ່ນີ້ກໍສາມຖົງເນາະ ສີ່ຖົງທັງເລ. ກິນນຳກັນເບິດຫັ້ນແຫຼະ ພີ່ນ້ອງເອີຍ. ກິນຫຍັງກໍກິນ ເປັນຂະໜົມເປັນຫຍັງ. ຢູ່ດີມີແຮງດ້ວຍເດີ. ເອົາ ໂອເຄ ກິນບໍ່ໄດ້ ມັນຮ້ອນ. ນອນກ່ອນ. ໄດ້ແລ້ວ ໄດ້ເບິດ. ອັນນີ້ອ່ອນ ອັນນີ້ທີ່ເຫຼືອເຂົ້າຕູ້ເຢັນໄວ້. ເຢັນຢູ່ເອີຍ. ອ່ອນນະ ຫຳກໍຮູ້ຈັກທຸຄືກັນເນາະ ຫຳກໍຮູ້ຈັກທຸຄືກັນເນາະ. ເພິ່ນກໍຮູ້ຈັກເດີ ປ້າລຸງເອີຍ ເພິ່ນກໍຂອບຄຸນເປັນຄືກັນ. ແລ້ວກໍນ້ຳອ້ອຍອີກສອງ ສີ່ ຫ້າຂວດເນາະ. ນ້ຳອ້ອຍຫ້າຂວດ ແຕ່ວ່າອ້ອຍຍາມນີ້ມັນພໍກິນຢູ່ ມັນບໍ່ຫວານເກີນຫັ້ນເດ. ໂອ້ຍ ໂຕນີ້ມັນເຢັນວ່າ ໂອ້ຍ ນາຍຮູ້ຈັກຄວາມແທ້ນາຍ. ແຕ່ວ່າອ້ອຍຍາມແລ້ງນະ ມັນຈະຫວານ ແລ້ວກໍມັນຈະໜຽວຄໍຫັ້ນນະ ແຕ່ວ່າອ້ອຍຍາມນີ້ນະ ພໍດີກິນ ມັນບໍ່ຫວານເກີນເດ. ແຊບບໍ່ແມ່? ເມື່ອຍ ກິນອະໄລອີກ? ເມື່ອຍໆ ມາກິນເຢັນໆ. ຂະໜົມບໍ່? ບໍ່ ບໍ່ມັກບໍ່ຂະໜົມ? ຂະໜົມ ບໍ່ຢາກກິນແຕ່ນ້ຳພໍ ກິນແຕ່ນ້ຳພໍ. ແຊບບໍ່ລູກ? ດູດ ດູດໃຫ້ປ້າລຸງເບິ່ງ. ເດ້ຊະ ເອົາຊາໄດ້ແລ້ວ ເອົາ ໃຫ້ໄດ້ທຸກແບບ ເອົາໄດ້ຈັ່ງກິນອີກ. ເດັກໆ ມັກບໍ່ແບບນີ້ ມັກບໍ່? ມັກບໍ່? ບໍ່ໄດ້ຖືກແບບນີ້ແຕ່ເຫິງແລ້ວເນາະ. ບໍ່ຄ່ອຍໄດ້ອັນນັ້ນ ມີແຕ່ເພິ່ນໄປຊື້ເອົາຢູ່ຮ້ານກິນເອງ. ແມ່ນ. ກິນໃຫ້ເບິ່ງດູ ກິນໃຫ້ເບິ່ງດູ ກິນໃຫ້ຄຸນປ້າເບິ່ງດູ. ກິນລູກກິນ. ເອົາມາ ຫຳຊິກິນຕົວໃດ? ກິນເລບໍ່? ຂອບຄຸນພີ່ຫຼາຍໆເນາະ ທີ່ຊື້ໃຫ້. ເພິ່ນກະທັກມາຫາເທື່ອແລກຫັ້ນແຫຼະ ທີ່ວ່າເພິ່ນ ເອົາໃຫ້ແມ່ຍ່າຊິມແດ່. ຊິມດູ. ບໍ່ກິນເລີຍ ແມ່ຍ່າບໍ່ກິນ. ອ້າວ ຄືວ່າ ຊິມາປ້ອນໝູດູຫະ ເຂົ້າໃຈ. ຢູ່ນາເນາະພີ່ນ້ອງ. ມາປ້ອນ ຮ້ານຄ້າກະມື້ລະເທື່ອສອງເທື່ອຢ່າງມາກກໍໄດ້. ໄປຊື້ ໃຫ້ພໍ່ກິນຕົວໃດລູກ? ພໍ່ກິນຕົວໃດ? ອັນນີ້ ຂອບໃຈເດີ. ແຊບເດ້ ແຊບເດ້. ເອົາຕົວໃດອີກ? ເລເພິ່ນກໍມາຂາຍໄວ້ຊື່ໆ. ໄດ້ໃຫ້ທຸກຄົນໄດ້ກິນເນາະ. ເຮົາກິນອັນນີ້ແຫຼະ ເຮົາມັກ. ນີ້ ນີ້ ເວລາເຮົາຂາຍອັນເທົ່າໃດ? ນີ້ 2,000. ຈ້າ. ມາຊິມດູ. ປາຫຍັງ? ເນາະ ແມ່ຍ່າຊິມບໍ່? ມັນຫວານເດ້. ໄຫວບໍ່ໄຫວ ໄຫວເລີຍ. ເອົາໄຂ່ຫວານບໍ່ກິນແຫຼະ. ນະ ຂະໜົມມາປ້ອນແມ່ຍ່າ. ປ້ອນອີກນະ. ປ້ອນອີກເດີ. ມາປ້ອນອີກຕິ ປ້ອນຢູ່ ລືມເລີຍ. ມັນເດັກກໍຖືກໃຈເລີຍ. ຄ່ອຍຍ່າງ ດຽວມັນຂາຍ່າງຫັ້ນນະ. ຂະໜົມ ຂະໜົມໄປຫາຍ່າ. ປ້ອນແດ່ກວ່າ ປ້ອນຂ້ອຍແດ່ ປ້ອນແມ່ແດ່ກວ່າ. ຍ່າເມື່ອຍລະ ຍ່າເມື່ອຍລະ. ປ້ອນ ປ້ອນແດ່ ປ້ອນແມ່ແດ່ລູກ ແມ່ເມື່ອຍເລີຍ ປ້ອນແມ່ແດ່. ແນມເບິ່ງໜ້າໄດ້ແບບເດີ ປ້ອນແມ່ແດ່ເດີ. ອ່ະ ເພິ່ນກໍໄດ້ ໄດ້ເດີ. ໃຫ້ເພິ່ນຕຸງເລີຍ. ຫ້າມແພງໃຜ ຫ້າມແພງໃຜ ຫ້າມໃຜ. ປ້ອນອີກ ປ້ອນອີກ. ຕົວນ້ອຍເພິ່ນກິນເອງ ຕົວໃຫຍ່ຈຶ່ງປ້ອນ. ກິນນຳກັນ. ເອົ້າ ຍັງຫ່ວງຢູ່ ຍັງເສຍດາຍຢູ່ ຊິປ້ອນຄືໃດ ຍັງຖອຍເຂົ້າປາກ. ເຮັດໄດ້ແນວນັ້ນນະ. ຕົວະເດ້ນັ້ນນະ. ຄືຕົວະຂ້ອຍນັ້ນນະ ນະ ໄປປ້ອນຜູ້ໃໝ່ພຸ້ນ. ປ້ອນໃຜ? ປ້ອນພໍ່ ປ້ອນແມ່ບໍ່? ຈັກຊິປ້ອນໃຜປ້ອນຢາ. ຂອບໃຈ. ຊິປ້ອນໃຜກໍບໍ່ເຂົ້າໃຈປ້ອນບາດນີ້. ຫິວກໍມາເອົາອີກ ເດັກນ້ອຍກໍໄດ້ ມາກິນມື້ໜ້ານຳ. ຂອງຂະໜົມນະ ກິນບໍ່? ກິນບໍ່? ໃຫ້ຊື້ກັນກິນ. ໂອ້ ອັນນີ້ນະ ອື້ໂລດເລີຍ ໃຊ້ຫຼາຍຫໍ່ເລີຍເນາະ ໄປແລ້ວຈັ່ງກິນເນາະ. ພໍແລ້ວ ກິນເຂົ້າຊະກ່ອນ ກິນເຂົ້າຊະກ່ອນ. ຫາຍໄປຫັ້ນນະ. ມື້ນີ້ຖືກຫວຍດ້ວຍເລກແລ້ວມື້ນີ້ເນາະ. ເດັກດີໃຈແລ້ວ ໄດ້ກິນຂະໜົມ. ກິນຂະໜົມເນາະ. ໃຫຍ່ກໍພໍປານນັ້ນລະ ກິນ ກິນຢູ່ ກິນເປັນນ້ຳ ເຮີ ກິນໂລດ ຮັບກິນໂລດ. ຫາປ້ອນຜູ້ນັ້ນປ້ອນຜູ້ນີ້ແຫຼະ ເຖົ້ານີ້. ນ້ຳອ້ອຍລູກ ເບິ່ງແມ່ ນ້ຳອ້ອຍ ໃສ່ກ້ອຍ ໃສ່ແກ້ວກ່ອນ. ນ້ຳອ້ອຍເພິ່ນກໍຈັດໃຫ້ຫ້າຕຸກ ປາໂຕ ກໍເປັນຍາມດຳນາເດ້ເນາະ ຂຶ້ນມາແຕ່ດຳນາ ຄືຊິເຢັນຈ້ອຍ. ໂອ້ຍ ຍາຍອ້ອຍຂຶ້ນມາກໍຂຶ້ນມາຕອນແລກນີ້ ແລ້ວກໍ ກໍມາຕອນຫວານເນາະ. ແມ່ຊິເຢັນກິນ ເຂົ້າ ກິນບໍ່ ເດັກນ້ອຍ ກິນບໍ່? ໄຄຢູ່ດອກອ້ອຍ ຍາມນີ້ມັນບໍ່ຫວານແຮງ ຖ້າມັນຫວານເກີນແລ້ວຢ້ານມັນເປັນຫວັດ. ເອົາຍາມນີ້ພໍດີກິນ. ຂອບຄຸນຫຼາຍໆເດີ ຂອບຄຸນພີ່ທີ່ຊື້ຂະໜົມ ຊື້ນ້ຳອ້ອຍ ຊື້ທຸກຢ່າງນີ້ແຫຼະ ທີ່ເຫັນນີ້ໃຫ້ ກໍໃຫ້ຢູ່ດີມີແຮງເດີ ສຸຂະພາບແຂງແຮງ ລ່ຳລວຍເງິນທອງເນາະ. ລ່ຳລວຍເດີ ເກົ່າເນາະ. ໂອ້ຍ ຍຳຕົວໃດ? ຍຳຕົວໃດ?